ນີ້ແມ່ນພາບຢູ່ທ່າເຮືອບ້ານແກ້ງໝໍ້ ເມືອງສັງທອງເນາະ. ເຊິ່ງທີ່ເຮົາເຫັນຢູ່ນີ້ແມ່ນເປັນເກາະກາງນ້ຳ ສ່ວນຢູ່ຝັ່ງນັ້ນແມ່ນປະເທດໄທເນາະ, ແຕ່ວ່າມັນຊິມີຍອດຕົວໜັງສືຢູ່ເທິງ ເຊິ່ງເຮົາບໍ່ສາມາດຊູມກ້ອງເຂົ້າໄປໄດ້. ອັນນີ້ແມ່ນພາບວິວທຳມະຊາດຢູ່ເມືອງສັງທອງ ຕອນນີ້ລົມກຳລັງເຢັນໆ, ແຕ່ວ່ານອກຈາກເຫັນພາບຄືເປັນແຫຼ່ງທ່ອງທ່ຽວ ກໍຕໍ່ໄປອາດຊິແມ່ນມີຫຼາຍໆຄົນເນາະ ອາດຊິໄດ້ມານັ່ງມາທ່ຽວ ຫຼືມາກິນລົມຊົມວິວຢູ່ໃນເຂດເມືອງສັງທອງ. ແຕ່ວ່າຈາກເຫັນຈຸດນີ້ແລ້ວ ເຮົາຈະເຫັນວ່າ ບ້ານແກ້ງໝໍ້ ບ້ານແກ້ງໝໍ້ ຢູ່ເຂດຫ້ອງການບ້ານ. ບັນຍາກາດດີ ລົມດີ ແລ້ວພາບທຳມະຊາດ ຫຼືເປັນເອກະລັກຂອງທຳມະຊາດ ງົດງາມ ແລ້ວມີຄວາມເປັນເອກະລັກສະເພາະທີ່ວ່າ ເວລາເຮົາໄດ້ມາຢືນສຳຜັດ ມີທັງລົມ ມີທັງບັນຍາກາດ ມີທັງກິ່ນອາຍຂອງທຳມະຊາດຢູ່ບ້ານແກ້ງໝໍ້ເນາະ ຈະເປັນສິ່ງທີ່ຫາໄດ້ຍາກໃນສັງຄົມເມືອງ ກໍຕ້ອງການຢາກພັກຜ່ອນຢ່ອນໃຈ ຫຼືຢາກມີອາລົມເນາະ. ມື້ໜ້າສະຖານທີ່ແຫ່ງນີ້ອາດຈະເປັນຈຸດພັກຜ່ອນ ຈຸດນັ່ງຫຼິ້ນ ຈຸດຊົມວິວຂອງເມືອງສັງທອງທີ່ສຳຄັນອີກຈຸດໜຶ່ງ ຮອງຈາກບ່ອນຄ້ອຍ. ແຕ່ວ່າສຳລັບຜູ້ໃດທີ່ເດີນທາງທ່ອງທ່ຽວປະເທດລາວເນາະ ກະຊ່ວຍເກັບພາບທີ່ລະລຶກ ເພື່ອລົງເປັນວິດີໂອເນາະ ເພື່ອແຈ້ງຂ່າວໃຫ້ກັບທຸກໆຄົນ ໄປທັງຂໍ້ມູນຕ່າງໆ ແລ້ວໃຫ້ເຮົາໄດ້ນຳສະເໜີກ່ຽວກັບຄວາມເປັນເອກະລັກຂອງບ້ານເຮົາ ຫຼືວ່າຕໍ່ໄປຫາກມີແຫຼ່ງທ່ອງທ່ຽວບ່ອນໃດ ຫຼືວ່າມີຂ້າພະເຈົ້າໄປຢືນຢູ່ບ່ອນໃດ ຂ້າພະເຈົ້າຈະນຳພາບຄວາມປະທັບໃຈ ຫຼືທຳມະຊາດ ກິ່ນອາຍຂອງທຳມະຊາດ ຄວາມເປັນເອກະລັກຂອງບ້ານເຮົາ ເມືອງເຮົາໄວ້ ໃຫ້ຕິດຕາມກັນທຸກໆຄັ້ງເນາະ. ຈັກໜ່ອຍເຮົາຈະໄດ້ເດີນທາງຂ້າມເຮືອໄປລອດຂ້າງໜ້າ ແລ້ວເຮົາຈະເກັບພາບທຳມະຊາດມາເປັນວິດີໂອໄລຟ໌ໃຫ້ເບິ່ງອີກ ເພື່ອຈະໃຫ້ທຸກຄົນໄດ້ຕິດຕາມເນາະ. ສຳລັບມື້ນີ້ຂໍຂອບໃຈ. ຢ່າລືມ ຫາກຢາກມາພັກຜ່ອນຢ່ອນໃຈ ລອງມາທ່ຽວເມືອງສັງທອງເບິ່ງເດີ ຢູ່ບ້ານແກ້ງໝໍ້.